21 ຂໍ້ຄິດດີໆ ທີ່ໄດ້ຈາກໜັງສື ຈິດວິທະຍາສາຍດາກ. ເມື່ອຄຳເວົ້າຂອງເຈົ້າສາມາດຄວບຄຸມຈິດໃຈຄົນໄດ້, ຂໍ້ຄິດທີໜຶ່ງ, ທັກສະທີ່ຈຳເປັນໃນການສື່ສານໃຫ້ເຖິງໃຈອີກຝ່າຍ ບໍ່ແມ່ນວິທີການໃຊ້ຄຳເວົ້າທີ່ເໝາະສົມ, ແຕ່ເປັນວິທີສ້າງຄວາມປະທັບໃຈທີ່ເໝາະສົມ. ຂໍ້ຄິດທີສອງ, ຄົນທີ່ຖຽງຊະນະ ຄືຄົນທີ່ຂາດທຶນ, ເພາະວ່າຖ້າເຈົ້າຫາກເປັນຄົນທີ່ຖຽງຊະນະອີກຝ່າຍ, ກໍເທົ່າກັບວ່າເຈົ້າໄດ້ທຳລາຍຄວາມປະທັບໃຈອີກຝ່າຍທີ່ມີຕໍ່ໂຕເຈົ້ານັ້ນ. ຂໍ້ຄິດທີສາມ, ການເວົ້າເກັ່ງ ບໍ່ແມ່ນການເວົ້າຕາມຫຼັກໄວຍາກອນທີ່ຖືກຕ້ອງໃນລວດດຽວ, ແຕ່ເປັນການເວົ້າທີ່ຊັກຈູງອີກຝ່າຍໄດ້. ຂໍ້ຄິດທີສີ່, ສິ່ງສຳຄັນທີ່ສຸດໃນການລ້າງສະໝອງ ບໍ່ແມ່ນເທັກນິກການເວົ້າ ຫຼື ແວວຕາໃນຂະນະທີ່ເວົ້າ, ແຕ່ເປັນພາບລັກ. ວິທີການຄື ສະແດງໃຫ້ອີກຄົນຮູ້ພາຍໃນ 2 ວິນາທີ. ຄົນຄົນນີ້ຄືຂອງຈິງ. ຕົວຢ່າງເຊັ່ນ, ການແຕ່ງຕົວຂອງນັກມາຍາກົນ ຫຼື ການໃສ່ເສື້ອກາວຂອງໝໍ. ຂໍ້ຄິດທີຫ້າ, ກົດ 7-38-55 ຂອງເມລາບຽນ, ເພາະຂໍ້ມູນທີ່ຄົນໃຊ້ປະເມີນຄວາມປະທັບໃຈໃນໂຕເຮົາ ມີສັດສ່ວນດັ່ງຕໍ່ໄປນີ້. ໜຶ່ງ, ຂໍ້ມູນຈາກຄຳເວົ້າ, ເນື້ອຫາຂອງຄຳເວົ້າ 7 ເປີເຊັນ. ສອງ, ຂໍ້ມູນຈາກການໄດ້ຍິນ, ນ້ຳສຽງ 38 ເປີເຊັນ. ສາມ, ຂໍ້ມູນຈາກການເບິ່ງເຫັນ, ຮູບລັກສະນະພາຍນອກ ແລະ ພາສາກາຍ 55 ເປີເຊັນ. ຂໍ້ຄິດທີຫົກ, ການມີບຸກຄະລິກກະພາບທີ່ດີ ເປັນກ້າວທຳອິດທີ່ສຳຄັນທີ່ສຸດ ໃນການທີ່ຈະເຮັດໃຫ້ຄົນອື່ນຍອມຮັບຟັງເລື່ອງທີ່ເຮົາເວົ້າ. ຂໍ້ຄິດທີເຈັດ, ພຽງແຕ່ປ່ຽນສະຖານທີ່ທີ່ໃຊ້ໃນການເວົ້າ ກໍຊວນໃຫ້ເຂົ້າໃຈແລ້ວວ່າເປັນຄົນຢູ່ໃນລະດັບໃດ. ປົກກະຕິແລ້ວ, ຄົນທີ່ເຮັດວຽກເກັ່ງ ແລະ ສ້າງຜົນລັບໄດ້ດີ ຈະບໍ່ເຄີຍນັດຄົນອື່ນໃນສະຖານທີ່ທີ່ບໍ່ເໝາະສົມເລີຍ. ແຕ່ໃນທາງຕົງກັນຂ້າມ, ຄົນທີ່ເຮັດວຽກບໍ່ເກັ່ງ ມັກຈະບໍ່ມີເຊນໃນການເລືອກສະຖານທີ່. ຂໍ້ຄິດທີແປດ ສິ່ງທຳອິດທີ່ຄວນເຮັດກໍຄື ການປະຈົບ. ໃຫ້ເລືອກຫົວຂໍ້ການສົນທະນາ ທີ່ຈະເຮັດໃຫ້ອີກຝ່າຍຮູ້ສຶກພາກພູມໃຈໃນຕົວເອງ. ຂໍ້ຄິດທີເກົ້າ ຄົນທີ່ຮັບຟັງເກັ່ງ ຍ່ອມມີໂອກາດເປັນທີ່ຊື່ນຊອບ ແລະ ມີລາຍໄດ້ສູງກວ່າຄົນທີ່ຮັບຟັງບໍ່ເກັ່ງ. ຂໍ້ຄິດທີ 10 ການຊົມນິໄສໃຈຄໍທີ່ບໍ່ອາດຮູ້ໄດ້ຈາກການເບິ່ງເຫັນແບບຜິວເຜີນ ແທນການຊົມຮູບລັກສະນະພາຍນອກ ທີ່ຮູ້ໄດ້ທັນທີ ຈະສ້າງຄວາມປະທັບໃຈໃຫ້ອີກຝ່າຍໄດ້ຫຼາຍກວ່າ. ຕົວຢ່າງ, ຖ້າເຫັນອີກຝ່າຍໃສ່ເສື້ອງາມໆ ໃຫ້ປ່ຽນເປັນຊົມ ຫຼື ຍ້ອງວ່າ ລົດສະນິຍົມດີເດີ້. ຂໍ້ຄິດທີ 11 ສາມຄຳຊື່ນຊົມທີ່ບໍ່ວ່າໃຜກໍໃຊ້ໄດ້ ແລະ ສາມາດສ້າງຜົນລັບໄດ້ຢ່າງຍອດຢ້ຽມ ຄື ອັດສະລິຍະ, ຫົວດີແທ້, ຕ້ອງສຳເລັດແທ້ໆ. ຂໍ້ຄິດທີ 12 ຖ້າຢາກໃຫ້ອີກຝ່າຍນັ້ນຫັນມາມັກໃນໂຕເຮົາ, ຄວນສຶກສາຂໍ້ມູນຂອງຄົນຄົນນັ້ນໄວ້ລ່ວງໜ້າ ກໍຈະມີປະໂຫຍດຫຼາຍ. ມັນບໍ່ພຽງແຕ່ຊ່ວຍໃນການເລືອກຫົວຂໍ້ການສົນທະນາເທົ່ານັ້ນ, ແຕ່ເມື່ອອີກຝ່າຍຮັບຮູ້ວ່າເຮົາໃສ່ໃຈເລື່ອງຂອງເຂົາ, ກໍຈະເຮັດໃຫ້ອີກຝ່າຍຮູ້ສຶກສະໜິດສະໜົມກັບເຮົາຫຼາຍຂຶ້ນ. ຂໍ້ຄິດທີ 13 ເຈົ້າຕ້ອງສື່ສານໃຫ້ອີກຝ່າຍຮູ້ວ່າເຈົ້າຮູ້ເລື່ອງງານອະດິເລກຂອງເຂົາ, ພ້ອມທັງບອກວ່າ ເຈົ້າເອງກໍເຄີຍລອງເຮັດມາແລ້ວ, ແຕ່ທຽບເຂົາບໍ່ໄດ້ເລີຍ, ຈຶ່ງຢາກໃຫ້ຊ່ວຍສອນໃຫ້ໜ້ອຍໜຶ່ງ. ແລ້ວໃຊ້ຄຳເວົ້າທີ່ຍົກຍ້ອງອີກຝ່າຍ. ຂໍ້ທີ 14 ເມື່ອເວົ້າເຖິງງານອະດິເລກ, ພຽງແຕ່ເຈົ້າຮູ້ກ່ຽວກັບງານອະດິເລກຫ້າຢ່າງກໍຄື ການອ່ານໜັງສື, ການທ່ອງທ່ຽວ, ການລອຍນ້ຳ, ການຕີກອບ ແລະ ການເລາະກິນ. ເຈົ້າກໍຈະສາມາດຊວນລົມໄດ້ແລ້ວ. ຂໍ້ຄິດທີ 15 ການເວົ້າວ່າ ເວົ້າງ່າຍໆກໍຄື ຈະເຮັດໃຫ້ອີກຝ່າຍນັ້ນຮູ້ສຶກວ່າຖືກສະກົດຈິດ ແລະ ອີກຝ່າຍຈະຄິດໂດຍແບບບໍ່ຮູ້ໂຕວ່າ ຫຼັງຈາກນີ້ເຂົາຈະເວົ້າເລື່ອງທີ່ເຂົ້າໃຈງ່າຍ. ເພາະສະນັ້ນ, ເຮົາ ຕ້ອງເຂົ້າໃຈ. ຂໍ້ຄິດທີ 16 ການທີ່ຈະເຮັດໃຫ້ຄົນອື່ນຕັ້ງໃຈຟັງໃນສິ່ງທີ່ເຮົາເວົ້າ, ເຮົາຕ້ອງຄອຍຕັ້ງຄຳຖາມໃຫ້ຜູ້ຟັງໄດ້ໃຊ້ສະໝອງຄິດ, ຈະໄດ້ມີສະມາທິຈົດຈ່ອກັບເຮົາຫຼາຍຂຶ້ນ. ຕົວຢ່າງ, ເຈົ້າຄິດແນວໃດ? ຂໍ້ຄິດທີ 17 ການເວັ້ນຈັງຫວະໃນການເວົ້າປະມານ 1 ຫາ 3 ວິນາທີ ຈະຊ່ວຍດຶງດູດຄວາມສົນໃຈ ແລະ ເພີ່ມສະມາທິຂອງຜູ້ຟັງໄດ້, ໂດຍສະເພາະຕອນທີ່ຈະເວົ້າເລື່ອງສຳຄັນ ແລະ ຕອນທີ່ຜູ້ຟັງສະມາທິຫຼຸດ. ຂໍ້ຄິດທີ 18 One sentence, one message. ໜຶ່ງປະໂຫຍກ ມີໜຶ່ງຂໍ້ຄວາມ. ຢ່າເວົ້າຂໍ້ມູນທັງໝົດໃນລວດດຽວ. ຫຼັກພື້ນຖານຄື ເວົ້າໃຫ້ປະໂຫຍກສັ້ນ ແລະ ກະຊັບ. ຂໍ້ຄິດທີ 19 ຕອນຟັງເລື່ອງເສົ້າ ໃຫ້ຂະໝວດຄິ້ວເລັກນ້ອຍ. ຕອນຟັງເລື່ອງມ່ວນ ໃຫ້ເລິກຄິ້ວເລັກນ້ອຍ ແລະ ຕອນຟັງເລື່ອງໜ້າຕົກໃຈ ໃຫ້ເຮັດຄິ້ວສູງກວ່າຕອນຟັງເລື່ອງທີ່ມ່ວນ ພ້ອມກັບເບີກຕາໃຫຍ່. ຂໍ້ຄິດທີ 20 ເຈົ້າຕ້ອງສະແດງສີໜ້າລະຫວ່າງລົມກັບຄົນອື່ນຢູ່ສະເໝີ, ແມ້ກະທັ່ງຕອນລົມໂທລະສັບ, ເພາະການຈະເວົ້າດ້ວຍນ້ຳສຽງທີ່ສ້າງຄວາມປະທັບໃຈ, ເຈົ້າຕ້ອງສະແດງສີໜ້າທີ່ໜ້າປະທັບໃຈ, ພຽງແຕ່ຍົກມຸມປາກກໍສ້າງຄວາມປະທັບໃຈໄດ້ແລ້ວ. ຂໍ້ຄິດທີ 21 ເມື່ອເຮົາຮຽນແບບທ່າທາງ ຫຼື ບຸກຄະລິກຂອງໃຜຈັກຄົນ, ຄົນຄົນນັ້ນຈະຮູ້ສຶກມັກໃນໂຕເຮົາງ່າຍຂຶ້ນ. ຕົວຢ່າງ, ຮຽນແບບທ່ານັ່ງຂອງອີກຝ່າຍ, ໄປຄາເຟແລ້ວສັ່ງເມນູດຽວກັນ. ນີ້ຄື 21 ຂໍ້ຄິດດີໆ ທີ່ໄດ້ຈາກໜັງສື ຈິດວິທະຍາສາຍດາກ. ເມື່ອຄຳເວົ້າຂອງເຈົ້າສາມາດຄວບຄຸມຈິດໃຈຄົນໄດ້, ຖ້າມັກເລື່ອງລາວດີໆແບບນີ້ ກໍຢ່າລືມກົດໄລ, ກົດແຊ ແລະ ກົດ Subscribe ຊ່ອງ YouTube ເຮົາໄວ້. ດຽວເຮົາຈະເອົາມາສະຫຼຸບໃຫ້ໃນທຸກຄ່ຳຄືນ.